ຊື່ວ່າສິນ ເປັນດາວປະຈຳພະແນກເຄລມ. ຂ້ອຍເປັນຄົນມີຄວາມສາມາດ, ອັດທະຍາໄສດີກັບທຸກຄົນ, ຈົນບາງຄັ້ງຫຼາຍຄົນກໍເບິ່ງວ່າຂ້ອຍເປັນຄົນເຈົ້າຊູ້, ແຕ່ທີ່ຈິງແລ້ວຂ້ອຍເປັນພຽງຄົນທີ່ຈິງໃຈກັບທຸກຄົນຕ່າງຫາກ. ແລະທີ່ສຳຄັນສຳລັບການເຮັດວຽກ, ບໍ່ມີຫຍັງທີ່ຂ້ອຍເຮັດຜິດພາດ, ຈົນກະທັ່ງຂ້ອຍໄດ້ເຈີ ອາໂຫຼ ເອົາລົດໃຫ້ເອື້ອຍຢືມແດ່ດູ. ລົດເອື້ອຍເພນະ ມັນສະຕາດລົດບໍ່ໄດ້. ເອື້ອຍຟ້າວໄປວຽກແຮງ ເອື້ອຍຊິບໍ່ທັນວຽກແລ້ວ. ເອົາລົດໃຫ້ເອື້ອຍຢືມແດ່. ນາງເຈັບປານໃດບໍ່? ບໍ່ເປັນຫຍັງ ບໍ່ເຈັບ. ນ້ອງໄປກ່ອນເດີ ນ້ອງຟ້າວ. ດຽວໆໆ ນ້ອງຊື່ຫຍັງເກາະ? ນ້ອງມາເຮັດວຽກໃໝ່ຫວາ? ໂດຍ ແມ່ນແລ້ວ. ມື້ວານນີ້ຍັງໄດ້ຂໍໂທດອ້າຍຊ້ຳ ຍ້ອນວ່າວຽກບໍ່ທັນ ເຮົາກໍເລີຍຟ້າວແດ່ໜ້ອຍໜຶ່ງ. ຊັ້ນນ້ອງມາເຮັດວຽກໄດ້ຈັກມື້ລະ? ຫາໄດ້ມາມື້ວານນີ້ນະ. ມາການມື້ແລກກໍເກືອບມາບໍ່ທັນເລີຍ. ຊັ້ນອ້າຍຂໍແນະນຳໂຕໜ້ອຍໜຶ່ງ. ອ້າຍຊື່ວ່າລະສິນ. ອ້າຍນີ້ຢູ່ພະແນກເຄມ. ອ້າຍນີ້ຮູ້ທຸກສິ່ງທຸກຢ່າງກ່ຽວກັບບໍລິສັດວຽງຈັນປະກັນໄພແຫ່ງນີ້. ນ້ອງບໍ່ເຂົ້າໃຈອັນໃດ, ນ້ອງຕ້ອງການອັນໃດ, ນ້ອງສາມາດຖາມອ້າຍໄດ້ເລີຍ. ວ່າແຕ່ເຮົາລົມກັນມາແຕ່ດົນ, ອ້າຍຍັງບໍ່ຮູ້ຊື່. ເອົ້າ ເຈົ້າຄືໜ້າສົນໃຈແທ້. ຈັກມື້ໜຶ່ງຂ້ອຍຊິຮູ້ຈັກເຈົ້າໃຫ້ໄດ້.